ຊົມເນາະ ຜູ້ໄທບ້ານເຮົານີ້ບໍ່? ພາກັນມາແຕ່ບ້ານເລີຍນີ້ ຈຸດຊຸມ ແຄ່ເວລາອີກແລ້ວເນາະ. ມາຮອດມັນເຢັນໝົດແລ້ວ. ບໍ່ໜາວບໍ່ຜູ້ສາວ? ກາບທັກທາຍສະບາຍດີຍາມແລງ FC ທຸກຄົນນະ. ວິດີໂອນີ້ເຮົາຊິພາພີ່ນ້ອງໄປທ່ຽວທຳມະຊາດຫົວຜາຍນາເຕີ ເປັນແຫຼ່ງທ່ອງທ່ຽວຂອງບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ຕອນນີ້ເຮົາກຳລັງເດີນທາງມາກາຍບ້ານນາຍົມມານະເນາະ ຫ່າງແຕ່ເທດສະບານທາງເລກ 10 ເນາະ ມາຮອດຫົວຜາຍນາເຕີກໍປະມານ 14-15 ກິໂລນະເນາະ. ຫ່າງຈາກເມືອງວິລະບູລີມາກໍ 40 ປາຍກິໂລພີ່ນ້ອງເນາະ ແຕ່ແຂວງສະຫວັນນະເຂດມາກໍຄືຊິແມ່ນ 300 ປາຍເນາະ. ອັນນີ້ກໍຕິດຕາມຊົມນຳກັນ ນຳພາບທຳມະຊາດ ແລ້ວກໍບັນຍາກາດເນາະ. ອາກາດຮ້ອນມື້ນີ້ ຖ້າວ່າເຮົາໄປປະມານບ່າຍໂມງ ຫຼືວ່າ 10 ໂມງ ຕອນທ່ຽງບ່າຍໆນະ ຄົນຈະຫຼາຍໄດ໋. ເຖິງຊິບໍ່ແມ່ນຍາມສົງການອີ່ຫຍັງ ເຂົາເຈົ້າໄປຫຼິ້ນ ຂອງຊົນເຜົ່າຜູ້ໄທເຂດນີ້ ເຂົາເຈົ້າໄປຫຼິ້ນພີ່ນ້ອງ ຫຼືວ່າຕ່າງແຂວງນະ ແຂວງຄຳມ່ວນ ເຂົາເຈົ້າກໍມາຫຼິ້ນມາທ່ຽວມາຊົມ ມາຕັ້ງແຄມ ມາຊົມບັນຍາກາດ ອາກາດຮ້ອນບັດນີ້ເນາະ. ເສັ້ນທາງກະແຕ່ທາງອັນເລກ 10 ມາເນາະ ຫານີ້ມັນຈະດີເດ້ພີ່ນ້ອງເນາະ 10 ປາຍກິໂລ 14-15 ກິໂລເທົ່ານັ້ນນະເນາະ. ເຮົາມານັ່ງພັກເດີນທາງໂດຍລົດຈັກມໍເຕີໄຊໄປຜູ້ດຽວຄືເກົ່າພີ່ນ້ອງ ໄປຜູ້ດຽວເຊັ່ນເກົ່າເຊັ່ນເຄີຍເນາະ. ໄປຍາມແລງເລີຍນະ ບໍ່ຮູ້ວ່າຊິມີສາວໆຫຼືບໍ່ ແຕ່ວ່າບາງມື້ນີ້ຫຼາຍ ພີ່ນ້ອງໄປຫຼິ້ນນີ້ ແຖວນີ້ເຂົາເຈົ້າມາແຕ່ຫົວຜາຍມາແລ້ວນີ້ ແຊວໆນີ້ພີ່ນ້ອງເນາະ. ນຳພາບບັນຍາກາດ ດຽວຕິດຕາມຊົມກັນພີ່ນ້ອງເນາະ ໄປຊົມທຳມະຊາດຍາມແລງ ນ້ຳຕູນຕາດ ຫຼືວ່າຫົວຜາຍ ນ້ຳຂຽວຈາກທຳມະຊາດ ຂອງຫົວໂພນແມ່ນ້ຳເຊນ້ອຍນະ. ດຽວໄປກັນເລີຍພີ່ນ້ອງ. ຂີ່ລົດມໍເຕີໄຊມຸ່ງໜ້າອອກແຕ່ຈຸດຊຸມເມືອງວັງ ແລ້ວກໍຈະຜ່ານບ້ານນາແອະ ບ້ານນາຍົມ ບ້ານທ່ານນາງລາວ ບ້ານກະແຕ ຕໍ່ມາກໍບ້ານທ່ານນາງລາວ ແລ້ວກໍກາຍວັດພະທາດນາງລາວ ກາຍວັດພະເຈົ້າອົງແສນ ແລ້ວກໍຈະຮອດຫົວຜາຍນາເຕີນະ. ສອງຟາກຂ້າງກໍຈະເປັນບ້ານທີ່ເຂົາເຈົ້າມາເລີ່ມຕັ້ງໃໝ່ ຕໍ່ມາກໍຈະເປັນອັນທົ່ງນາເດ້ທຸກຄົນ ທົ່ງນາສອງຟາກຂ້າງເລີຍເນາະ ແລ້ວກໍວິວທຳມະຊາດພູເຂົາອ້ອມລ້ອມງາມ. ເຮົາຫຼຽວໄປຂ້າງທາງໜ້ານີ້ ໂອ້ຍ ສຸດຍອດພີ່ນ້ອງ. ທາງຍ່າງນີ້ຈະໄດ້ແຕ່ພຽງແຕ່ເສັ້ນທາງແຕ່ບ້ານແກ້ວວິໄລມາຮອດຫົວຜາຍນາເຕີ ແລ້ວກໍຈະໝົດໄປນະ ເພາະວ່າເພິ່ນສ້າງອັນຄອງນ້ຳຊົນລະປະທານ ເຮັດນາແຊງໄວ້ນະ. ຖ້າຜູ້ໃດໄດ້ໂອກາດກໍເຮັດນາແຊງໄດ້ ໂດຍບໍ່ໄດ້ເສຍຄ່າດູດນ້ຳ ບໍ່ໄດ້ເສຍນ້ຳມັນທຸກຄົນ. ສະດວກສະບາຍເດ້ ໃນການປູກຝັງຕ່າງໆ ພືດພັນທັນຍາຫານ ສະດວກສະບາຍໄດ້ແຖວບ້ານນາເຕີ ບ້ານທ່ານນາງລາວ. ຂ້າງຊ້າຍນີ້ກໍຈະມີຄອງນ້ຳໃຫຍ່ຫຼອງໄປເລີຍ ນ້ຳໄຫຼຕະຫຼອດ 24 ຊົ່ວໂມງ ໃສງາມພີ່ນ້ອງ. ຕອນນີ້ກຳລັງມຸ່ງໜ້າເຂົ້າສູ່ບ້ານທ່ານນາງລາວນະ ຈະເຕັມໄປດ້ວຍເຮືອນຫຼັງໃຫຍ່ໄດ໋ ຊົນເຜົ່າຜູ້ໄທທຸກຄົນ. ເຂົາເຈົ້າຊັກເຄື່ອງໃນແຄມທາງເນາະ ໃຈກາງໝູ່ບ້ານເຂົາເຈົ້າ ງົວກໍຍ່າງຕັດໄປມາ ສະດວກສະບາຍພີ່ນ້ອງ. ຊົນນະບົດເຂດນີ້ຫ່າງໄກສອກຫຼີກ ແຕ່ມື້ນີ້ກໍໂຊກດີເນາະ ມັນຮ້ອນພີ່ນ້ອງ. ສະນັ້ນເຮົາຈະໄດ້ໂອກາດໃນຍາມແລງໆ 4 ໂມງປາຍກວ່າໆ ຫຼັງຈາກເມື່ອຍແຕ່ວຽກແຕ່ງານ ໄປພາພີ່ນ້ອງໄປຊົມທຳມະຊາດ ຊົມບັນຍາກາດທີ່ສວຍງາມໃນປ່າດົງນະ. ພາພີ່ນ້ອງເຂົ້າປ່າໄດ໋ ເປັນແຫຼ່ງທ່ອງທ່ຽວຂອງບ້ານນາເຕີ ເຂົາຈຶ່ງເອີ້ນວ່າຫົວຜາຍນາເຕີ. ຖ້າວ່າໄປບໍ່ຄ່ຳນີ້ ໂອ້ຍ ຄົນ ພີ່ນ້ອງຊາວບ້ານເຂົາເຈົ້າມາທ່ຽວຫຼາຍ ບໍ່ວ່າຊິທາງພາຍໃນ ແລ້ວກະຮອດຕ່າງປະເທດພຸ້ນແຫຼະ. ຍາມຮ້ອນໆແບບນີ້ເຂົາເຈົ້າຈະໄປ ບັນດາຜູ້ແຊຜູ້ສາວ ນັກຮ່ຳນັກຮຽນພີ່ນ້ອງ. ຕອນນີ້ກຳລັງມາຮອດທາງແວ່ເຂົ້າພະທາດນາງລາວ. ຄອງນ້ຳນີ້ຈະຢູ່ທາງເບື້ອງຊ້າຍພີ່ນ້ອງ, ເບື້ອງຂວາກໍມີຄືກັນ ແຕ່ວ່າຈະແຍກຕ່າງຫາກອີກ. ເຂດນີ້ສາມາດເຮັດນາແຊງໄດ້ ຫຼືວ່າ ປູກຝັງພືດພັນທັນຍາຫານເນາະ. ຍາມຝົນເຂົາຈະຫຼີກໄປຂົວຫັ້ນ ເບື້ອງຊ້າຍນັ້ນພີ່ນ້ອງ ມີຂົວ ມີສາຍຫ້ວຍລັດມາແຕ່ທາງວັດພະເຈົ້າແສນນະ ແລ້ວກະຂ້າງຊ້າຍຈະເປັນພູເຂົາ ຂ້າງຂວານີ້ກະພູເຂົາອ້ອມລ້ອມ. ຊົນນະບົດເຂດນີ້ຍັງອຸດົມສົມບູນຢູ່ທາງດ້ານອັນຊັບພະຍາກອນທຳມະຊາດ ບໍ່ວ່າຊິເປັນປ່າໄມ້ພີ່ນ້ອງເນາະ ແລ້ວກະພູເຂົາ ວິວງາມ. ນີ້ທາງເຂົ້າວັດພະເຈົ້າອົງແສນ ດຽວກັບມາຖ້າບໍ່ຄ່ຳເຮົາກໍຊິໄດ້ແວ່ພີ່ນ້ອງເນາະ ແວ່ພາພີ່ນ້ອງມາທ່ຽວຊົມບັນຍາກາດ ເດີນທາງໄປເລື້ອຍໆ ຊົມບັນຍາກາດແບບນີ້ແຫຼະພີ່ນ້ອງ. ຄ່ຳຊ່ຳນີ້ລະຄົນກໍບໍ່ຫຼາຍປານໃດແລ້ວນະ ຈັກຊິເຫັນຫຼືບໍ່ ຈັກວ່າເຂົາເມີໝົດແລ້ວບໍ່ຈັກພີ່ນ້ອງ ເພາະວ່າ 4 ໂມງປາຍ 5 ໂມງແລ້ວນະ ທີ່ເຮົາໄດ້ໂອກາດໄປມື້ນີ້ກໍໄດ້. ເຂົ້າມາຮອດຂອບເຂດນີ້ຈະມີຕົ້ນໄມ້ທີ່ໃຫຍ່ເນາະ ແລ້ວເພິ່ນກະມີການພັດທະນາ ເພິ່ນຊິເອົາໄຟເຂົ້າ ຕໍ່ໄຟເຂົ້າໄດ໋ ເຂົ້າຮອດຫົວພາຍແລ້ວຈະບໍ່ມີສັນຍານໂທລະສັບເລີຍ ບໍ່ມີສັນຍານອິນເຕີເນັດ ແຕ່ລະບ່ອນນີ້ ເຮັດໃຫ້ຕ້ອງຈຳໃຈນະ ໄປຜູ້ດຽວຊ້ຳມື້ນີ້ພີ່ນ້ອງ. ຕົ້ນເປີຍບັກໃຫຍ່ໆແຖວນີ້ພີ່ນ້ອງທຸກຄົນເອີຍ ມັນເປັນປ່າສະຫງວນຂອງຊາດ ຫຼືວ່າຂອງບ້ານເຂົາເຈົ້າ. ຖ້າວ່າເຂົາບໍ່ເອົາຫຼັກໄຟ ນຳໄຟເຂົ້າໄປນີ້ ໂອ້ ເຂົາເຈົ້າກໍກຳລັງມາພີ່ນ້ອງ ເຂົາເຈົ້າຈະບໍ່ໄດ້ຕັດເລີຍໄມ້ນີ້ ແຮ່ງຫຼາຍກວ່ານີ້ພີ່ນ້ອງ. ອັນນີ້ກໍເລີ່ມແປນຂ້າງໜຶ່ງນະ ເພາະວ່າເຂົາເຈົ້າດຶງໄຟ ກະກຽມເອົາໄຟເຂົ້າເນາະ ເພາະເປັນແຫຼ່ງທ່ອງທ່ຽວ ເຂດນີ້ເຂົາເຈົ້າມາທ່ຽວຫຼາຍ ມາທ່ຽວມາຊົມຫຼາຍ ຄັນບໍ່ຄ່ຳນະພີ່ນ້ອງເອີຍ. ນ້ຳໃສງາມ ລົງໄປລອຍຫຼິ້ນຊົມວິວ ພາຄອບພາຄົວມານັ່ງຊົມວິວ ມາກິນເຂົ້າປ່າ ມາຊົມພາບທຳມະຊາດທີ່ສວຍງາມ. ນີ້ ອັນນີ້ເຂົາເຈົ້າກໍກັບເມືອແລ້ວນະພີ່ນ້ອງ. ໂອ້ ຈັກຊິມີຄົນຫຼືບໍ່ນະ ເຮົາໄປຕິດຕາມຊົມນຳກັນພີ່ນ້ອງເອີຍ. ເຂົາເຈົ້າກຳລັງເລີ່ມພັດທະນານະພີ່ນ້ອງ, ຕົ້ນໄມ້ກໍໝົດຫຼາຍເຕີບນະ ເພາະວ່າເຂົາເຈົ້າຊິເອົາໄຟຟ້າມານະ ເອົາໄຟຟ້າມາ ຫົວພາຍນາເຕີນະ ມາຮອດມາເຖິງກະສັງເກດເຫັນເນາະ ຕົ້ນໄມ້ຍັງຄົງອຸດົມສົມບູນ ໄດ້ຍິນແຕ່ສຽງຈັກຈັ່ນພີ່ນ້ອງເນາະ. ແລ້ວກະເພິ່ນກຳລັງເລີ່ມມີການກໍ່ສ້າງອາຄານຫຍັງຕ່າງໆນະ ເລີ່ມມີການພັດທະນາ ທາງພຸ້ນທີ່ເຮົາແນມເຫັນເນາະ ລົດເຂົາເຈົ້າມາທ່ຽວຫຼາຍໆນະ ຕ່າງບ້ານຕ່າງເມືອງຕ່າງແຂວງ ຫຼືວ່າຕ່າງປະເທດນະ ຕ່າງເມືອງຕ່າງແຂວງພີ່ນ້ອງເນາະ. ເຮົາມາຈອດລົດໄວ້ ແຕ່ວ່າມັນຍັງບໍ່ມີບ່ອນຝາກລົດ ເຮົາຕ້ອງໄດ້ມີແນວຄ້ຳປະກັນເນາະ ຕ້ອງໃຊ້ກະແຈ ຫຼືອີ່ຫຍັງລັອກລົດໄວ້ດີໆນະ ເພາະຢ້ານມີຄົນເອົາລົດໄປກ່ອນນະພີ່ນ້ອງເນາະ. ມີແຕ່ສຽງລົດຈັກຈັ່ນ ບາງຄົນກໍເອົາຕູ້ຫຍັງມາ ດອນນີ້ບໍ່ມີສັນຍານໃດ ເຮົາມາມື້ກ່ອນນະ ແຕ່ເຂົາເຈົ້າໃສ່ເພງທີ່ໂຫຼດໄວ້ ເຂົາເຈົ້າມາກິນດື່ມແຄມປິງອີ່ຫຍັງຕ່າງໆນະພີ່ນ້ອງເນາະ. ກໍຫຼາຍຄູ່ຫຼາຍຄົນມາທ່ຽວ ອັນນີ້ບັນຍາກາດຍາມແລງໆເລີຍນະ ຖ້າວ່າເຮົາມາຕອນສວາຍໆນະ ຄົນຫຼາຍພີ່ນ້ອງ ເຂົາເຈົ້າມາທ່ຽວນີ້. ດຽວເຮົາໄປເບິ່ງກັນ ນ້ຳນີ້ໃສຂະໜາດນະ ໃສສຸດຍອດເລີຍບັນຍາກາດ. ນີ້ສັງເກດເບິ່ງ ມີເຄີມີຫຍັງນະ ເພິ່ນຍັງອະນຸລັກໄວ້ຢູ່. ແຕ່ນີ້ກໍຂຶ້ນກັບບ້ານນາເຕີນະພີ່ນ້ອງເນາະ. ເຄີບັກໃຫຍ່ພີ່ນ້ອງ. ໄປທາງພີ້ບໍ່? ຂ້າມໄປພຸ້ນນະ. ບໍ່ມີໄປບໍ່? ຫັ້ນໄປບໍ່ໄດ້ບໍ່? ໄປບໍ່ໄດ້ເດ້ພີ່ນ້ອງ ພີ້ໄດ໋ເນາະ ໃຄແຕ່ເຮົາມາ. ເຮົາເຫັນສາວໆເຂົາເຈົ້າຍ່າງໄປ. ມາແຕ່ບ້ານເລີນີ້? ບ້ານນາຍົມ ບ້ານນາຍົມ. ໂອ້ ປ້າ ແຕ່ຄັນແມ່ນມາແຕ່ເວັນນີ້ຄືຊິຫຼາຍຄົນເນາະ. ດຽວໄປເບິ່ງທາງນັ້ນທ່ານຜູ້ຊົມ. ໂອ້ ຜູ້ນີ້ມາຈອດລົດຈັກມໍເຕີໄຊໄວ້ນີ້ເລີຍນະ. ໂອ້ ນ້ຳນີ້ເປັນນ້ຳໄຫຼລອງທາງເຮົາມາແຫຼະທ່ານຜູ້ຊົມ ລອງທາງເຮົາມາແຫຼະ ສູ່ປ່າສູ່ດົງ ອອກໄປຮ່ອງລະບາຍ ໄປສູ່ບ້ານທາດນາງລາວ ບ້ານນາເຕີ ບ້ານກະແຕ ບ້ານນາຍົມ ຮອດພຸ້ນແຫຼະ ນາແອະ ພີ່ນ້ອງ. ສາມາດຫຼໍ່ລ້ຽງນ້ຳນາແຊງ ຫຼືວ່າເຮັດເຄື່ອງປູກຂອງຝັງໄດ້ອຸດົມສົມບູນໄດ໋ເນາະ. ແຕ່ມື້ນີ້ບັນຍາກາດກໍບໍ່ຄັກປານໃດ ເພາະວ່າເຈງຕູ້ເຂົາເຈົ້າ ເຂົາເປີດຕູ້ ເຂົາຊຸມແຊວກັນນະ. ນີ້ແຫຼະບັນຍາກາດວ່າງໆ ກະໄດ້ມາມ່ວນຊື່ນຫົວແຊວພີ່ນ້ອງ. ໂອ້ ຕົ້ນໄມ້ນີ້ຈົນຕາຍຍືດເລີຍພີ່ນ້ອງພຸ້ນ. ໂອ້ ສູງຂະໜາດນະທຸກຄົນ. ເອີ ອັນນີ້ຈະເປັນທາງຍ່າງໄປຢູ່ທາງເຕີມນະ. ຫຼັງຈາກເຮົາທ່ຽວຊົມທາງເຕີແລ້ວ ເຮົາຈະຂຶ້ນໄປປູ້ນເນາະ. ນ້ຳນີ້ໃສງາມພີ່ນ້ອງ. ໄປ ໂອ້ ມີຖົງຢາງແລ້ວປີນີ້ພີ່ນ້ອງ. ມາຫາກ່ອນມັນມີບ່ອນຖິ້ມບ່ອນຫຍັງຂ້າງໃນໄດ໋. ເຂົາເຮັດບ່ອນຖິ້ມຂີ້ເຫຍື້ອຫຍັງຕ່າງໆ ມີຫຼາຍຄູ່ຫຼາຍຄົນມາ ເຮັດໃຫ້ເຂົາເຈົ້າບໍ່ສະດວກແລ້ວພີ່ນ້ອງ. ໃນອະນາຄົດອາດຈະເປັນນ້ຳເປີ້ນໄດ້ຈັ່ງນະ. ທາງຈົນເກັ່ງນີ້ ເຂົາເຈົ້າມາທ່ຽວຄູ່ມື້. ຖ້າລະດູຮ້ອນມານີ້ ບໍ່ທັນຮອດຊ່ວງສົງການເດ້ນີ້. ຄັນຮອດຊ່ວງສົງການນີ້ ຄົນນີ້ແຮ່ງຊິຫຼາຍພີ່ນ້ອງນະ. ຄົນນີ້ແຮ່ງຊິຫຼາຍເລີຍນະ ເຂົາເຈົ້າມາທ່ຽວນີ້ນະ. ໂອ້ ທາງເກັ່ງງາມ ເພາະວ່າຫຼາຍບ້ານ ສ່ວນຫຼາຍກະຈະເປັນຊາວຜູ້ໄທເຮົານີ້ແຫຼະ ຊົນເຜົ່າຜູ້ໄທ ເຂົາເຈົ້າມາເນາະ. ໂອ້ ແຕ່ເກົ່າມັນຈະເປັນບ່ອນໄຕ່ໃນກົງໄຮລົມນີ້ ຕົ້ນໄຮລົມນີ້ພີ່ນ້ອງ. ຜູ້ເຂົາເຈົ້າມາທ່ຽວຫຼາຍຄົນເດ້ ແຊວໆ ມາຖ່າຍຮູບຖ່າຍຮອຍ ຟັງສຽງນ້ຳຕົກ. ທາງນັ້ນກະເປີດຕູ້ບຶ້ມໆຢູ່ນະ ນີ້ກະຊິບໍ່ສະດວກປານໃດພີ່ນ້ອງເອີຍ. ໂອ້ ໝູ່ປາລອຍຫຼິ້ນແຊວໆຢູ່ພີ່ນ້ອງ ປາລອຍຫຼິ້ນແຊວໆນະ. ເພິ່ນຈະສ້າງຂຶ້ນໜ້ອຍດຽວເດ້ພີ່ນ້ອງເອີຍເນາະ ເພິ່ນຈະສ້າງຂຶ້ນໜ້ອຍດຽວເດ້. ມື້ກ່ອນນະເຮົາມາ ແຕ່ເຮົາບໍ່ທັນໄດ້ຖ່າຍຄລິບເນາະ ມັນຈະບໍ່ໄດ້ສ້າງນີ້ຊ້ຳພີ່ນ້ອງ. ປັດຈຸບັນນີ້ເພິ່ນກໍເລີ່ມສ້າງຂຶ້ນມາແລ້ວເນາະ. ບັນຍາກາດຄັກຫຼາຍພີ່ນ້ອງ. ນ້ຳຍັງລົ້ນຢູ່ປັດຈຸບັນນີ້ ນ້ຳໄຫຼຕະຫຼອດປີເລີຍນະ. ໂອ້ ບັນດາສາວໆເຂົາເຈົ້າຖ່າຍຮູບພີ່ນ້ອງເນາະ. ທຳມະຊາດຄືສິ່ງທີ່ສວຍງາມພີ່ນ້ອງ ສຸດຍອດ. ໂອ້ ບັນດາສາວໆເຂົາເຈົ້າມາໂມ້ມາກິນພີ່ນ້ອງ. ຊິມື້ແລ້ວບໍ່ນີ້ນະ? ມາແຕ່ບ້ານເລີຍ. ບາຍເນາະ ມາທ່ຽວມາຊົມ ມາດຸຕະຫຼອດເລີຍເນາະ. ທິດສອງທິດມາເທື່ອໜຶ່ງພີ່ນ້ອງ ບັນດາສາວໆເຂົາເຈົ້າມານະ. ມາທ່ຽວມາຊົມ ຜູ້ໄທເຮົານີ້ມາຫຼາຍເດ້ພີ່ນ້ອງ. ໂອ້ ທາງນັ້ນກໍມີແຕ່ຜູ້ສາວມາທ່ຽວມາຊົມນະ. ນ້ຳຂຽວມໍລະກົດ ແມ່ນ້ຳເຊນ້ອຍພີ່ນ້ອງ ສຸດຍອດເລີຍ. ອັນນີ້ຈະເປັນບ່ອນເຂົາຕັນເລີ່ມທຳອິດນະພີ່ນ້ອງ ຊັ້ນລຸ່ມນີ້ເນາະ ຊັ້ນລຸ່ມນີ້ພີ່ນ້ອງ ຊັ້ນລຸ່ມນີ້ເນາະ. ຕໍ່ມາຈະເປັນຊັ້ນນີ້ ໂຕນີ້ເຂົາຫາກໍເລີ່ມເຮັດໃໝ່ ປ້າປີກ່ອນນະບໍ່ເຫັນພີ່ນ້ອງເນາະ. ເຮົາມານີ້ບໍ່ເຫັນໄດ໋. ຊ່ວງນີ້ກໍຊ່ວງຈິກຈັນຫຼາຍ ຮ້ອງແຊວໆຢູ່ພີ່ນ້ອງເນາະ. ນີ້ເຂົາຕັນໄວ້ນີ້ ຄັນວ່າຊ່ວງສົງການນີ້ຈະຫຼາຍຂະໜາດນະ ເຂົາເຈົ້າມາຫຼິ້ນນີ້ພີ່ນ້ອງ ສຸດຍອດເລີຍ. ໂອ້ ປາ ບ່ອນນີ້ເຂົາອະນຸລັກໄດ້ປານີ້ ມັນຈະບໍ່ມີພີ່ນ້ອງ ຈະບໍ່ມີໄຮ່ລາໄຮ່ຫຍັງນະ ເນື່ອງຈາກວ່າເພິ່ນອະນຸລັກເນາະ ນະ. ບາງຄົນກໍຈະມາຫຼິ້ນນ້ຳ ນີ້ ນ້ຳນີ້ໃສງາມພີ່ນ້ອງ ນີ້ເຂົາໂຕນຂຶ້ນມາບາງໃດນີ້ ໃສງາມ ສຸດຍອດເລີຍເນາະ. ທາງນັ້ນຈະເປັນດອນນັ່ງ ນັ່ງທ່ຽວຊົມບັນຍາກາດເຢັນໆນະພີ່ນ້ອງນະ. ໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມພາບທຳມະຊາດທີ່ສວຍງາມເນາະ ໃຫ້ພີ່ນ້ອງເອີຍ. ພີ່ນ້ອງ ສຸດຍອດອີ່ຫຼີຫວ່າງນີ້ ທຳມະຊາດ. ດຽວມານັ່ງແຄມປິງມາເລີຍກໍໄດ້ໝົດພີ່ນ້ອງເອີຍເນາະ. ທີ່ເຮົາໄດ້ມາໄດ້ເບິ່ງໄດ້ຊົມນີ້ ໄດ້ເບິດໄດ໋ນ້ອງ. ນ້ຳຕົກຕາດພີ່ນ້ອງເອີຍ. ນີ້ລະຄືປ່າພີ່ນ້ອງທີ່ຍັງຄົງອຸດົມສົມບູນນະ ທີ່ເຮົາໄດ້ມາເຫັນນີ້ພີ່ນ້ອງເອີຍ ສຸດຍອດອີ່ຫຼີ. ນີ້ທຳມະຊາດພີ່ນ້ອງເນາະ ສວຍງາມ. ຄືໄດ້ບໍ່ເນາະ. ອັນນີ້ນະ ມັນຈະເປັນຍາມຄ່ຳເລີຍນະ ຖ້າເປັນສວາຍໆ ຍາມສວາຍໆນີ້ ບັນດາຜູ້ບ່າວຜູ້ສາວ ຫຼືວ່າຄອບຄົວເນາະ ເຂົາເຈົ້າພາກັນມາທ່ຽວ ມາເບິ່ງມາຊົມພີ່ນ້ອງ. ຂ້າງທາງເທິງພຸ້ນແຮ່ງນ້ຳໂຕນຕາດ ຄັກງາມຫຼາຍ ທຳມະຊາດ ຫົວຜານາເຕີ ເປັນແຫຼ່ງທີ່ຜູ້ຄົນໃຝ່ຝັນຫາເນາະ. ນີ້ແຫຼະພີ່ນ້ອງ ມັນຈະມີບ່ອນຊ່ອງທາງລົງໝົດເລີຍ ແຕ່ລະບ່ອນແຕ່ລະໝ່ອງນີ້ພີ່ນ້ອງ. ແຖວນີ້ເຂົາອະນຸລັກໄວ້ນະ ບັນດາສາວໆເຂົາມາຫຼາຍນີ້. ໂອ້ ທາງນັ້ນເຂົາຫຼິ້ນນ້ຳຢູ່ແລ້ວຫາພີ່ນ້ອງ. ຜູ້ເປັນຫຼິ້ນນ້ຳກະລົງຫຼິ້ນນ້ຳເນາະ. ສະບາຍດີຜູ້ສາວ. ໂອ້ ຄັກອີ່ຫຼີເນາະ. ມາທ່ຽວມາຊົມເນາະ. ຜູ້ໄທບ້ານເຮົານີ້ບໍ່? ພາກັນມາແຕ່ບ້ານເລີຍນີ້. ຈຸດຊຸມ ແກ້ວວິໄລພຸ້ນແຫຼະເນາະ. ບໍ່ໄດ້ລົງອາບນ້ຳບໍ່? ມາຮ້ອນມັນກໍເຢັນໝົດແລ້ວເນາະ. ມາຮ້ອນມັນກໍເຢັນໝົດແລ້ວນີ້. ໂອ້ ທາງນັ້ນເຂົາລົງອາບນ້ຳພີ່ນ້ອງເນາະ. ມັນເຢັນໄດ໋ ລົງໄປຄາວດຽວເຢັນເນາະພີ່ນ້ອງ. ນ້ຳໃສ ແນມເຫັນຮອດ ໂອ້ ຝູງປາ ຝູງປາລອຍສະຫຼານຢູ່ພີ່ນ້ອງເນາະ. ມັນມີແນວກິນນຳ ຖ້າມີບາເດີ ຫຼື ມີອາຫານເນາະ ໂຮງອາຫານນະ. ເຂົາເຈົ້າຍັງບໍ່ທັນຂາຍພີ່ນ້ອງ ກຳລັງເລີ່ມປັບປຸງ. ເຂົາເຈົ້າຈະມີຮ້ານຄ້າໃນອະນາຄົດຕໍ່ໄປເນາະ ຊິມີຮ້ານຄ້າ ເຂົາເຈົ້າມາ ສາມາດເກືອປານີ້ ເຮັດໃຫ້ປານີ້ຫຼາຍເນາະ. ຕອນນີ້ກໍຍັງບໍ່ຫຼາຍປານໃດນະ. ເຂົາເຈົ້າກໍອະນຸລັກໄວ້. ນ້ຳນີ້ຈະໃສຕະຫຼອດ 24 ຊົ່ວໂມງເລີຍ. ໂຕນສະເຫຼີກໍບໍ່ເລິກປານໃດ ປະມານ 3 ສູງສຸດກໍ 5 ແມັດນະພີ່ນ້ອງ. ມື້ກ່ອນເຮົາກໍມາຫຼິ້ນມາເບິ່ງຢູ່ເນາະ ມາພາຄອບຄົວມາທ່ຽວມາເບິ່ງມາຊົມພີ່ນ້ອງເນາະ. ທາງນີ້ກໍຊິຕິດກັບປ່າເລີຍນະນີ້ ບັນດາທາງຫຼັງຜູ້ສາວຢູ່ນີ້ ຕິດກັບປ່າໝົດພີ່ນ້ອງ ປ່າຈາກທຳມະຊາດ. ພາກັນມາຫຼາຍຄົນເນາະ. ບັນດາສາວໆກໍໄດ້ນີ້ພີ່ນ້ອງ ສາວຜູ້ໄທທັງໝົດ ມາແຕ່ພຸ້ນແຫຼະ ຈຸດສຸມພຸ້ນ ມາບັກໄກໆໜຶ່ງນະ. ຢູ່ແກ້ວວິໄລແຫຼະຂ້ອຍກະ ຢູ່ໃນຫ້ອງການລະເບີດເດ້. ໂອ້ ພີ່ນ້ອງ ດຽວເລາະຂຶ້ນທາງເທິງກ່ອນເດີ. ຂອບໃຈຫຼາຍຜູ້ສາວງາມເບິດທຸກຜູ້ທຸກຄົນຢູ່ພີ່ນ້ອງ. ເຂົາເຈົ້າກໍມາທ່ຽວກັບຜູ້ບ່າວຜູ້ແພ້ວກັນນະພຸ້ນ ຫຼາຍຄູ່ຫຼາຍຄົນພຸ້ນ. ທາງນັ້ນລະບັນຍາກາດຄັກ ເຂົາເຈົ້າລົງໄປຄາວດຽວນະ ປະມານ 2-3 ນາທີກໍໜາວແລ້ວ ເພາະວ່າອາກາດນີ້ຮ້ອນຢູ່ ແຕ່ວ່າລົງນ້ຳນີ້ມັນເຢັນໄວເດ້ ນ້ຳເຢັນພີ່ນ້ອງ ນ້ຳມາຈາກທຳມະຊາດເນາະ. ສັນຍານກໍມີບໍ່ຢູ່ນີ້ນະ? ບໍ່ມີເນາະ. ໄດ້ແຕ່ເບິ່ງອັນວິດີໂອເກົ່າ. ດຽວເຮົາຈະຂຶ້ນທາງເທິງພຸ້ນນະ ພຸ້ນ ທາງນັ້ນກໍຫຼິ້ນຢູ່ເນາະ. ນີ້ແຫຼະຄືທຳມະຊາດທີ່ເຮົາບາງຄັ້ງກໍມີການດັດສ້າງຂຶ້ນນຳນີ້ພີ່ນ້ອງ. ໂຕນີ້ເຂົາເທ ແຕ່ກີ້ຫັ້ນຢູ່ແຕ່ຕ່ຳພຸ້ນ ຢູ່ພື້ນພຸ້ນນະ ບາດແລ້ວມັນ ເພິ່ນປັບຂຶ້ນມາເຮັດເປັນບ່ອນທ່ອງທ່ຽວນະພີ່ນ້ອງນະ. ເຮັດໃຫ້ມີ ເພາະວ່າຄົນມາທ່ຽວຫຼາຍ ຄົນມາທ່ຽວຫຼາຍ ເຂົາເຈົ້າໄດ້ມີການດັດແກ້ແປງໄດ້ພີ່ນ້ອງ. ອໍ ເຕີ ເປັນຕາມ່ວນນະ ຜູ້ສາວເຂົາລົງອາບນ້ຳນີ້ແຊວໆຢູ່ພີ່ນ້ອງ. ໂອ້ຍ ພຸ້ນພີ່ນ້ອງເອີຍ ບໍ່ໜາວບໍ່ຜູ້ສາວ? ມີໜາວບໍ່? ບໍ່ເລິກ ບໍ່ເລິກນ້ຳນີ້ເນາະ ວ່າງນີ້ເນາະ. ເບິ່ງເດ້ ຫຼານຕົກເດ້ ເບິ່ງເດ້. ລຸບໍ່? ຄັນຊິລົງຫຼິ້ນນະ ເຂົາເຈົ້າຢ້ານຜູ້ບ່າວເຂົາຮ້າຍນະພີ່ນ້ອງ. ໂອ້ ບ້ານນາຍົມບໍ່? ບໍ່ໜາວບໍ່? ຮະ? ບໍ່ໜາວບໍ່ຜູ້ສາວ? ໂນ່ນໆຢູ່ນະພີ່ນ້ອງເອີຍ. ຄາວດຽວລົງໄປນະ ໜາວທັນທີເທົ່າໃດ. ແມ່ນ້ຳອັນນີ້ມັນຈະເປັນເຢັນເນາະ. ນີ້ປາລອຍຫຼິ້ນຢູ່ໃກ້ໆ ຄືບັນດາສາວໆນີ້ພີ່ນ້ອງເນາະ. ນີ້ແຫຼະຄືບັນຍາກາດຍາມແລງໆ. ຖ້າເຮົາມາຊ່ວງບ່າຍໂມງ 2 ໂມງ ຫຼືວ່າ 9 ໂມງ 10 ໂມງນີ້ ໂອ້ຍ ຄົນນີ້ມາເຕັມເລີຍພີ່ນ້ອງ. ຕອນນີ້ມັນຄ່ຳແລ້ວນະ 4 ໂມງປາຍ 5 ໂມງແລ້ວ ເຮັດໃຫ້ເຂົາເຈົ້າເລີ່ມເມີມາແລ້ວພີ່ນ້ອງເນາະ. ມີແຕ່ພີ່ນ້ອງຢູ່ເຄີໆໃກ້ໆນີ້ ທີ່ເຂົາເຈົ້ານີ້ມາເບິ່ງມາຊົມແຖວນີ້ນະ ມາອາບນ້ຳພີ່ນ້ອງ. ນ້ຳນີ້ຈະໄຫຼຕະຫຼອດເລີຍ 24 ຊົ່ວໂມງ ມັນຈະປ່ຽນ ມີການຜັດປ່ຽນ. ນີ້ເຂົາຫຼິ້ນປານນີ້ຍັງບໍ່ຂຸ່ນເລີຍເດ້ພີ່ນ້ອງເອີຍ. ຫຼັງຈາກເຮົາຂ້າມມາພະນີ້ເນາະ ມັນຈະມີ ເລີ່ມມີການກໍ່ສ້າງຫ້ອງນ້ຳ ອາຄານອີ່ຫຍັງຕ່າງໆເນາະພີ່ນ້ອງ. ໃນອະນາຄົດນີ້ຈະໄດ້ໄຟຟ້າໝົດ ເພິ່ນເລີ່ມດຶງໄຟ ດຶງຟືນໄຟເຂົ້າມາແລ້ວນະ. ຂ້າງນີ້ຈະເປັນພູເຂົານ້ອຍໆ ອ້ອມຮອບເຕັມໄປດ້ວຍປ່າທຳມະຊາດນະ. ຖ້າວ່າບໍ່ຄ່ຳນີ້ ໂອ້ຍ ພີ່ນ້ອງຊາວບ້ານ ບໍ່ວ່າທີ່ທາງຕ່າງບ້ານຕ່າງເມືອງ ຕ່າງແຂວງ ຫຼືວ່າພາຍໃນຕ່າງປະເທດເນາະ ເຂົາເຈົ້າມາທ່ຽວຊົມຫຼາຍ. ຂະໜາດບໍ່ທັນໄດ້ຮອດລະດູການສົງການເດ້ພີ່ນ້ອງເນາະ. ຖ້າຮອດລະດູການສົງການ ໂອ້ ບໍ່ເວົ້າ ເຂົາເຈົ້າມາທ່ຽວມາຊົມ ມັນມີບ່ອນພັກເຊົາເນາະ. ບາງຄົນກໍພາຄອບຄົວ ພາຜູ້ບ່າວຜູ້ສາວມາກິນເຂົ້າປ່າຫຍັງຕ່າງໆເນາະ. ອັນນີ້ເຮົາຈະໄດ້ເດີນທາງຂຶ້ນໄປພຸ້ນພີ່ນ້ອງເນາະ ເພື່ອທ່ຽວຊົມບັນຍາກາດທາງໃນພຸ້ນ ແຮ່ງຄວາມງົດງາມສ່ຳໃດ. ດຽວໄປດູກັນເລີຍພີ່ນ້ອງ.